ຢູ່ນີ້ກ່ອນພີ່ນ້ອງເອີຍເນາະ. ນີ້ແຫຼະ ກັບທາງເນາະ ມີແຕ່ມອບໃຫ້ທາງບ່າວສົງນີ້ແຫຼະພີ່ນ້ອງເອີຍ ບ່າວສົງຈັດການເອົາໄວ້. ນີ້ ມີໂຕນີ້ໄດ໋ບ່າວສົງເອີຍ ໃນຖັງນ້ອຍກໍມີໄດ໋ ມີເບິດສອງພີ່ນ້ອງເອີຍ. ເບິ່ງ ມາ ພີ່ນ້ອງເອີຍເນາະ ເຂົ້າມານັ່ງ ເຂົ້າມານັ່ງບັດນີ້ ເນາະ ເພາະວ່າເຈົ້າຂອງເຮືອນເພິ່ນບໍ່ຢູ່ພີ່ນ້ອງເອີຍ ເພິ່ນຢູ່ນາເນາະ ເພິ່ນຍັງດຳນາຢູ່ ມີແຕ່ວ່າມອບຖັງໃຫ້ທາງບ່າວສົງພີ່ນ້ອງເອີຍ ວ່າຈະໃຫ້ເພິ່ນເຂົ້າມາຢູ່ ຢ້ານມັນລຳບາກເພິ່ນເນາະພີ່ນ້ອງເນາະ. ຄັນບອກນີ້ມັກເຂົ້າມາເລີຍແຫຼະຕະຫຼອດພີ່ນ້ອງເນາະ ເພາະວ່າຢ້ານມັນລຳບາກເພິ່ນ ມັນໄກເດ້ພີ່ນ້ອງ. ເຮົາມີແຕ່ວ່າວຽກກະມັນບໍ່ຫຼາຍເນາະ ເອົາກະຖັງມາມອບໃຫ້ເພິ່ນຊື່ໆ. ເອົາ ມາພີ່ນ້ອງເນາະ ມາຢູ່ທີ່ເຮືອນຕາດອງເນາະ ມື້ນີ້ເອົາກະຖັງມາມອບໃຫ້ເພິ່ນພີ່ນ້ອງເອີຍ. ເອົາ ກ່ອນອື່ນກໍໄດ້ເນາະ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງ ພົບພໍ້ກັບທາງນ້ອງຫຼ້າອີກເນາະ. ຕອນນີ້ມາຢູ່ທີ່ບ້ານນາເກງພີ່ນ້ອງເອີຍ ເພາະວ່າຊິຂຶ້ນມາໃສ່ບານປະຕູເນາະ ຢູ່ຖຽງນາປະເສີດເພິ່ນພີ່ນ້ອງເອີຍເນາະ. ເອົາ ແລ້ວກະກ່ອນອື່ນກະຂຶ້ນມາກາຍນີ້ກະເອົາກະຖັງຂຶ້ນມາແວ່ໄວ້ເລີຍພີ່ນ້ອງເນາະ. ວ່າຊິໂທໃຫ້ຕາດອງເຂົ້າມາກະຢ້ານບໍ່ລະພີ່ນ້ອງເອີຍ ເພາະວ່າຢ້ານມັນລຳບາກເພິ່ນ ນາເພິ່ນໄກພີ່ນ້ອງເນາະ. ຍ່າງມາໄກໆ ຈັກເທົ່າໃດໂລ ເທົ່າໃດຫຼັກ ເປັນຫຼັກ ຫຼັກ ຈັກແມ່ນຈັກຫຼັກພີ່ນ້ອງ ເພື່ອຊິມາຮອດບ້ານກັນແລ້ວເນາະ. ເອົາ ມື້ນີ້ກໍໄດ້ເນາະ ເອົາ ດຽວມາເບິ່ງຢູ່ນີ້ກ່ອນພີ່ນ້ອງເນາະ. ນີ້ແຫຼະ ກັບທາງເນາະ ມີແຕ່ມອບໃຫ້ທາງບ່າວສົງນີ້ແຫຼະພີ່ນ້ອງເອີຍ ບ່າວສົງຈັດການເອົາໄວ້. ນີ້ ມີໂຕນີ້ໄດ໋ບ່າວສົງເອີຍ ໃນຖັງນ້ອຍກໍມີໄດ໋ ມີເບິດສອງພີ່ນ້ອງເອີຍ. ເບິ່ງ ມາຈັບອອກດູ ຈັບອອກໃຫ້ FC ເບິ່ງດູ ໃຫຍ່ນ້ອຍສ່ຳໃດ. ສະບາຍດີ ອ້າວ ສະບາຍດີບ່າວສົງພີ່ນ້ອງເອີຍເນາະ. ຕຽມຊິຂຶ້ນພາກັນໄປຕິດບານປະຕູພີ່ນ້ອງເອີຍ. ມື້ນີ້ຢຸດສະກ່ອນ ດຳໄຮ່ດຳນາເນາະ ດຳຍັງບໍ່ແລ້ວດອກພີ່ນ້ອງເອີຍ ກ້າເບິດ ເລີຍພາກັນຢຸດກ່ອນ ໃຫ້ເພິ່ນຢຸດລົກກ້າກ່ອນເນາະ. ແນ່ ເຂົາແຖມເລີຍກະຕັດ. ນີ້ແຫຼະພີ່ນ້ອງເອີຍ ໂຕນີ້ຊິເປັນໜ້າຕັ້ງຢູ່ຂ້າງໆ ອັນສ້ວມເນາະ ໂຕນີ້ ໂຕໃຫຍ່ເນາະ ໄວ້ໃສ່ນ້ຳອາບພີ່ນ້ອງເອີຍ ເນາະ. ຂ້ອຍຢ້ານລາວບໍ່ໃຊ້ ລາວຊິເອົາໄປໂຕກນ້ຳກິນ ຂ້ອຍເບິ່ງແລ້ວ. ເອົາ ແລ້ວແຕ່ລາວເນາະ ແລ້ວແຕ່ລາວແຫຼະ ລາວຊິເອົາໄປໂຕກນ້ຳກິນຢູ່ນະ. ມັນຄັກເນາະ. ເອົາ ລາວກິນນ້ຳສ້າງເດ້ຢູ່ນະ. ບໍ່ ເອີ ໂຕນີ້ກໍແມ່ນເລີຍນີ້ ໄວ້ໃສ່ໃນຫ້ອງນ້ຳ ໂຕນັ້ນເນາະ. ຊື້ມາໃສ່ຫ້ອງນ້ຳເລີຍເນາະ ໂຕນ້ຳກິນກໍຕ່າງຫາກຕົວະເນາະ ມັນຄືເອົາໃໝ່ເນາະ ຢາກໂຕນ້ຳກິນກໍເນາະ. ເປັນໄດ້ແທ້ພໍ່ ມື້ນີ້ລາວເຮັດນະ ຄັກໄດ໋ ລາວອ້ອມໄວ້ເດ້ ອ້ອມຄັກແນ່ໄດ໋. ງົວ ຢ້ານງົວເຂົ້າ ເອີ ຢ້ານງົວເຂົ້າ ເຂົ້າມາພໍແຮງເນາະ ຊິໄດ້ລ້າງພື້ນອີກ. ເອົາ ສະບາຍດີທາງພໍ່ເນາະ ສະບາຍດີ ພີ່ນ້ອງເອີຍ. ເປັນຈັ່ງໃດທາງພໍ່ ມາເວົ້າເລື່ອງວຽກເຮົາກ່ອນ ໄປ ເຂົ້າໄປຢູ່ໃນ ໄປ ເອົາເຂົ້າມາແມ່ປະສົງ ໂຕນີ້ ເອົາເຂົ້າໄປເລີຍ ນີ້ ຖັງ ຊິໄວ້ເທິງບໍ່? ເຂົ້າຫ້ອງນ້ຳບໍ່ໄດ້ ລາວລັອກເລີຍ. ເອີ ໃສ່ກະແຈແຫຼະ ບາເນາະ ໃສ່ກະແຈແຫຼະພີ່ນ້ອງ ເພິ່ນບໍ່ຢູ່. ເອີຍ ແລ້ວຕັ້ງແຕ່ມື້ນັ້ນພຸ້ນເນາະ ໄດ້ຮັບແຂກຄົນເນາະ ເຂົານັ່ງເຕັມຢູ່. ຜູ້ນີ້ມານັ້ນຄຸຍເຂົາເຮັດຕົ້ງເຕັ້ງຕົ້ງເຕັ້ງ ໂອ້ ເຂົາບໍ່ມີບ່ອນນັ່ງ ເຕັມເບິດແຖວນີ້. ໂອ້ຍ ເຕັມເບິດແຫຼະ. ກາງຄືນເຂົາກໍນອນຢູ່ນີ້ກາງຄືນ. ມີຂ່າວເສຍ. ເອົາ ພີ່ນ້ອງເອີຍເນາະ ເລື່ອງວຽກທີ່ນ້ອງຫຼ້າຮັບກະສຳເລັດເສັດສິ້ນເນາະ ຖ້າວ່າມີເພີ່ມເຕີມກໍດຽວມາຖາມໄຖ່ທາງພໍ່ກ່ອນເນາະ ຖາມລາງເທື່ອ ອະນາຄົດຕໍ່ໄປເນາະ ວ່າກໍ່ຕາຫຼົງຕາລາງນີ້ຊິໃຊ້ງົບປະມານເທົ່າໃດເນາະ ຈັ່ງວ່າບໍ່ພໍ ສົມມຸດວ່າອັນນີ້ນີ້ ຊິກໍ່ຕາລາງນະ ເລື່ອງຕາລາງນີ້ ກໍ່ຕັ້ງວົງກົບ ບໍ່ໄດ້ໂບກເນາະ ຊິວ່າ ກະວ່າຊິໃຊ້ບລັອກຈັກກ້ອນ ຕື່ມອີກ 500 ອັນຕອນນັ້ນ ແຕ່ຊິຊື້ມາຕື່ມອີກ 500 ກ້ອນ. ກະວ່າວົງກົບນີ້ ວົງກົບອັນບານປະຕູນີ້ຊິຕັ້ງຈັກວົງ? ໃສ່ວົງຢ້ຽມ. ຫຶ? ໃສ່ຊ່ວງ ຕົວນີ້ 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 ຫ້າບານ ຫ້າວົງ. ແມ່ນ. ວົງຢືນເດ້? ວົງຢືນວົງດຽວບໍ່? ວົງດຽວບໍ່? ແມ່ນ. ວົງຕົວທາງເຂົ້າ. ວົງຢືນເຂົາໃສ່ສາມ ເຂົາໃສ່ສອງນີ້. ນ້ອງຫຼ້າຖາມຢູ່ພີ່ນ້ອງນະ. ແຕ່ບໍ່ແກ້ວນີ້ໃສ່ມັນຫົກເກັດ. ບໍ່ແກ້ວກໍຕ້ອງໄດ້ໃສ່ແລ້ວເນາະ ໃສ່ແລ້ວເນາະ. ມີເສັ້ນຂາວຕົວນີ້ກໍມີ ຕົວນີ້ກໍມີ ຫົກແກັດ ຫົກແກັດ ຖ້າວ່າມີມັນຕ້ອງມີບໍ່ແກ້ວນຳເນາະ. ແກ້ວ ຫົກແກັດ. ແກັດເນາະ ແກັດ. ກໍມີ ເນາະ ເອົາເປັນຈຳນວນເງິນເລີຍ ສົມມຸດວ່າມັນກະວ່າຊິເບິດປະມານເທົ່າໃດ? ປະມານ 10 ປາຍລ້ານ. 10 ປາຍລ້ານບໍ່? ແຕ່ວ່າບໍ່ໄດ້ເບິ່ງຕອນໂຕພໍໄລ່ ໄລ່ຢູ່ເບິ່ງນະ. ແຕ່ພໍໄລ່ເບິ່ງຢູ່ເຮືອນຢູ່ພຸ້ນບໍ່ໄດ້ຊື້ມາ. 10 ກວ່າລ້ານນະ. ຖາມໄປພີ່ນ້ອງ ເທື່ອມີງົບຕໍ່ກໍມີໄດ້ເນາະ. ສົມມຸດວ່າຖ້າມີນີ້ ທີມງານນີ້ເລີ່ມໄດ້ເລີຍບໍ່ ຫຼືວ່າແບບໃດ? ເລີ່ມໄດ້ເລີຍ. ຮະ? ກະຢຸດດຳນາອີກຈັກ 3 ວັນ ອີກ 3 ມື້ດຳນາ. ດຳນາໃຫ້ມັນແລ້ວກ່ອນບໍ່? ດຳນາ 3 ມື້ໜ້າຈະແລ້ວ. ມື້ອື່ນເນາະ ມື້ຮື ມື້ ອີກມື້ໜຶ່ງພີ່ນ້ອງ ອີກ 3 ມື້ເນາະ. ເວົ້າເປັນມື້ມັນບໍ່ຊິບໍ່ຮູ້ວ່າມື້ນີ້ວັນອັງຄານ ວັນອັງຄານເນາະ ວັນພຸດ ວັນພະຫັດ ວັນສຸກໜ້າຈະສຳເລັດ ດຳນາ. ແມ່ນ. ໂອເຄ. ວັນສຸກ ວັນສຸກຖືວ່າເຮັດງານໄດ້ ຮອດວັນພະຫັດແມ່ນແລ້ວນະ. ວັນສຸກວັນເສົານະ ຖ້າວັນເສົາ ຖ້າວ່າເລີ່ມມາ ແມ່ນ ທະຍອຍເຮັດວຽກພີ່ນ້ອງເອີຍເນາະ. ເຮັດວຽກໄດ້. ທາງນີ້ຖືວ່າບໍ່ໄດ້ຢູ່ບໍ່ໄດ້ເຊົາດອກເນາະ. ມີແຕ່ຈວດໆຕະຫຼອດນະພີ່ນ້ອງເອີຍ. ແຕ່ມື້ນີ້ກໍມາຢຸດການລົງກ້າ. ຢຸດມື້ນີ້ແບບນີ້ແຫຼະ ເວລາເຮັດວຽກກໍກ້າເບິດກໍຊິໄດ້ຢຸດແບບນີ້ແຫຼະພີ່ນ້ອງເອີຍເນາະ. ຢຸດວຽກກໍທາງເພິ່ນກໍລົກກ້າ ທາງນີ້ກໍຂຶ້ນມາພີ້ ສ່ຳວ່າບໍ່ໄດ້ຢຸດຄືເກົ່າເນາະ ໄປຄືເກົ່າພີ່ນ້ອງ. ເພິ່ນເຮັດບ່ອນດັງໄຟເພິ່ນບໍ່ຢູ່ນີ້? ແມ່ນແຫຼະ ເພິ່ນຍ້າຍແລ້ວບາດ ຍ້າຍມາຕາລາງແລ້ວເນາະ. ມາຕາລາງແລ້ວ. ແຕ່ເກົ່າ ໂອ້ຍ ຢູ່ເຮືອນເຮັດກິນ ຢູ່ກິນຢູ່ເຮືອນເບິດ. ຍາມຝົນນີ້ເດ້ເນາະ ເຫຼັກກໍຍັງຢູ່ໄດ໋ພີ່ນ້ອງເອີຍເນາະ. ເຫຼັກໂຕເຮົາຊື້ມື້ນັ້ນຕະວັນນີ້ ແມ່ນ. ຍັງຢູ່ພີ່ນ້ອງ ລາວວ່າຢູ່ເທິງພຸ້ນ. ຄັນເທ ເຫຼັກກໍຍັງສີ່ເສັ້ນພີ່ນ້ອງ. ບລັອກນີ້ຍັງຈັກແມ່ນຈັກກ້ອນຕະວັນ ປະມານ 100 70 60 70 ເນາະ. 60 ປາຍບໍ່? ໜັກມັນກໍລືມນີ້ແຫຼະ. ເພາະວ່າມັນຕ່ຳພີ່ນ້ອງ ກໍ່ກໍບໍ່ປານໃດດອກເນາະ. ຕະກີ້ກໍສູງຢູ່ດອກ ຄູນໄປຄູນມາແລ້ວຕ່ຳ ຕ່ຳລົງ ລົງໄປສົ່ງ. ເຮົາບໍ່ໄດ້ໃຊ້ຫົວກົບຫຼາຍ ບໍ່ໄດ້ໃຊ້ຫົວກົບຫຼາຍ ເພາະວ່າສອງຊ່ອງກໍບໍ່ໄດ້ໃຊ້ ກໍເຕັມ ມັນພຽງ. ຊິຕັ້ງແຕ່ວ່າ ຫວ່າງວົງມັນກໍບໍ່ໄດ້ກວ້າງເນາະພີ່ນ້ອງເນາະ ຫ້ອງກໍຈະເຫຼືອ ຫ້ອງນີ້ກໍບໍ່ໄດ້ໃຊ້ ເພາະວ່າມີໃຊ້ຊ່ອງນີ້ ຫ້ອງນີ້ ຕົວນີ້ກໍບໍ່ໃຊ້ ເພາະວ່າມັນຕິດທາງ. ໃສ່ກໍມັນອັນນີ້ເນາະ ໃສ່ແຕ່ບໍ່ແກ້ວເອົາເນາະ. ຄັນໃສ່ມີແຕ່ຢູ່ຫັ້ນປອງໜຶ່ງ ເອົາປອງໃດກໍໄດ້ຂ້າງໃນ ທາງໜ້ານະ ຖ້າວ່າຊິໃຊ້ວ່າ ຖ້າບໍ່ໃຊ້ແລ້ວກໍຕັ້ງວົງກົບໃຫຍ່ ບໍ່ງາມແລ້ວເນາະ. ຕ້ອງໃຊ້ແລ້ວທາງໜ້າ. ເຮົາ ສີ່ປ່ອງເນາະ. ສີ່ພໍດີ ສອງຂ້າງເລີຍ ຊົນກັນ. ແມ່ນ. ປ້າຄືກັນ. ຖາມເລື່ອງຕະລອງແລ້ວ ເພິ່ນວ່າ ຖ້າວ່າສົມມຸດວ່າມີ ເຈົ້າຈະຂັ້ນບໍ່? ບໍ່ລາວວ່າ ບໍ່ຂັ້ນເລີຍ ບໍ່ຂັ້ນລາວວ່າ ຊິປາແບບທາງເທິງເລີຍ ປາແບບດຽວກັບທາງເທິງເລີຍລາວວ່າ. ເຫັນວ່າມີເຂົ້າມີຫຍັງກໍຕັ້ງໄວ້ລຽນໄວ້ແຖວນັ້ນ. ແມ່ນ. ບໍ່ດົນປານໃດດອກ. ອັນນີ້ກໍເພິ່ນຍັງຄາດຳນາຢູ່ເດີພີ່ນ້ອງເນາະ ທາງຕະລອງກໍໄດ້. ເພິ່ນບໍ່ໄດ້ມາຮອດບ້ານນະ ດົນໆມາເທື່ອໜຶ່ງ. ເພິ່ນຍັງອັນດຳໄຮ່ດຳນາຢູ່ເນາະ. ຕອນນີ້ກໍໄດ້ພີ່ນ້ອງ ຍັງລໍເບິ່ງເພິ່ນກ່ອນ ເຮົາແລ້ວກໍຍັງເພິ່ນແລ້ວບາດນີ້ເນາະ. ແຕ່ວ່າ ທົ່ງນ້ຳ ຫາກະລົງດຳບໍ່? ມັນນ້ຳຫຼາຍເດ້ ໄດ້ກິນ. ເປັງກໍເປັງບໍ່ໄປບາດ. ແມ່ນ ນາບັດນາລຸກ ນາສາຍຫ້ອງເນາະ. ແມ່ນ. ແລ້ວກໍໄປຊ່ອຍເພິ່ນ ນາລຸກ ມັນເປັງບໍ່ລົງບາດ. ເບິ່ງເຮົານີ້ແຫຼະເນາະ ໄປຊ່ອຍກໍໄດ້ເນາະ ຢາກໄປຢູ່ແລ້ວລະພີ່ນ້ອງ ແຕ່ເບິ່ງວຽກເຮົາກ່ອນ ເຮົາກໍໄດ້. ຊ່ວງນີ້ກໍຍັງແບບ ຊ່ວງແບບເກັບເງິນບໍ່ຢູ່ວ່າຊັ້ນຊະພີ່ນ້ອງເອີຍເນາະ. ໄດ້ບໍ່ໄດ້ມີແຕ່ປະລອມໃສ່ກັບແນວຢູ່ແນວກິນ ຊື້ນ້ຳໝອກນ້ຳມັນ ພຸ້ນແຫຼະ ແລ້ວໄຮ່ແລ້ວນາກໍຊິປະຢັດໄດ້ຫຼາຍຂຶ້ນຢູ່ດອກພີ່ນ້ອງເນາະ. ຊ່ວງນີ້ກໍຍັງແບບຟຸມເຟືອຍຢູ່ຊ່ວງນີ້ ບໍ່ຟຸມເຟືອຍກໍບໍ່ມີແນວກິນ ຄືວ່າແຫຼະເນາະ. ເຮົາເຮັດວຽກ ເຮົາເຮັດວຽກພີ່ນ້ອງນີ້ ເຫັນ FC ວ່າຫາເຮັດ ມັນກໍຊິໄດ້ປະຢັດຫຼາຍຂຶ້ນ ແມ່ນພີ່ນ້ອງ ປະຢັດກໍບາງມື້ຫັ້ນແຫຼະ ບາງມື້ເຮົາກໍບໍ່ໄດ້ຊື້ ບາງມື້ເຮົາກໍຊື້ແດ່ເນາະ. ເລື່ອງໃບປະຕູຖຽງນາປະເສີດເດ້ຊະ ເອົາມາກົບຢູ່ພີ້ບໍ່? ກົບຢູ່ພີ້ ກົບຢູ່ພີ້ແລ້ວເນາະ ກົບຢູ່ພີ້ແຫຼະ. ເອີ ຍັງບໍ່ມີລົດນະແກ ເອົາເຄື່ອງເອົາເຂົ້າມາໄວ້ແມ່ນປະຕູ ໃນກະສອບ ເອົາເຂົ້າມາໂລດ. ລົດຈັກ ໃສ່ຖັງນີ້ແລ້ວໄວ້ນີ້ ອັດໄວ້ແປັບດຽວ ຈະໄດ້ເອົາເຂົ້າມາ. ບໍ່ເປັນຫຍັງ ແຕ່ວ່າເນາະ ເຮົາໄວ້ຢູ່ນີ້ ໄວ້ຢູ່ເທິງ ບໍ່ໄດ້ບໍ່? ຊິໄວ້ຢູ່ເທິງບໍ່? ເທິງດີກວ່າ ເອົາໄວ້ບໍ່ ແລ້ວແລ້ວເນາະ ຄົນບໍ່ຢູ່ເຂົາໂຈມໄປແລ້ວແລ້ວເນາະ ຢ້ານມາແລ້ວບໍ່ເຫັນແລ້ວ. ໂອ້ຍ ຊິບຫາຍເນາະ ເພິ່ນຊິໄດ້ກະຖັງນີ້ມາກໍບໍ່ໄດ້ງ່າຍໆເດ້ພີ່ນ້ອງເອີຍ. ວ່າແລ້ວຂ້ອຍລືມເອົາກະແຈມາເອງ ມັນຊິໄດ້ເອົາໄວ້ຢູ່ລຸ່ມຢູ່ດອກເນາະ ວ່າບໍ່ລືມເອົາມາກະແຈເຮືອນກໍໄດ້. ເອົາໂລດ ເອົາຂຶ້ນ ຕົວໃດມັນຊິເອົາໄວ້ຢູ່ເທິງກໍເອົາໄວ້ໂລດ ເກັບຂຶ້ນໄວ້ຢູ່ເທິງ. ເອີ ເອົາຂຶ້ນໄປໄວ້ເບິດເລີຍກໍໄດ້. ເອົາຕົວນີ້ເບິດນັ້ນ ຢູ່ໃນກະສອບນີ້. ອັນນີ້ກະເນາະ ເລື່ອງເຮືອນກະ ຖ້າວ່າມີກະໃຊ້ງົບກະບໍ່ໄດ້ຫຼາຍພີ່ນ້ອງ. ຖ້າວ່າເຮົາສາບນີ້ເດ້ ໂບກນີ້ຊິໃຊ້ປູນຮອດບໍ່ໂຕນ? ປະມານນັ້ນແຫຼະ. ຮະ? ໂຕນໜຶ່ງ ປະມານໂຕນເນາະ. ຊາຍຍັງບໍ່ເທື່ອບໍ່ໄດ້ຊື້ ເພາະວ່າເຮົາຊິຊື້ຊາຍມາເດ້. ເຮົາເອົາແຕ່ຊາຍແຮ່ບໍ່ໄດ້ເອົາ ແຮ່ເຫຼັກເນາະ. ມັນກໍຕ້ອງໄດ້ຊື້ຕື່ມ ແຕ່ວ່ານະ ແມ່ນຄືວ່າເບິດຊາຍເຮົາກໍໄດ້. ຊາຍ ຊື້ແຕ່ຊາຍ. ເອີ ໄດ້ຊື້ແຕ່ຊາຍ. ຫີນແຮ່ຍັງຢູ່ບໍ່? ຫີນແຮ່ ເບິ່ງດູຫີນແຮ່. ຮະ? ນີ້ ຫີນແຮ່ກໍເບິດໄດ໋ພໍ່ເອີຍ ມັນເບິດຕັກຊ່ອງໄດ໋. ບໍ່ມີທັງແຮ່ທັງຫີນ. ເອີ ຄັນແຮ່ນີ້ເອົາຈັກເຄິ່ງລົດເນາະ ຊາຍນີ້ລົດໜຶ່ງ. ນ້ອງຫຼ້າກະວ່າໄດ໋ ຄັນຊາຍນີ້ຊິພໍເບິດເລີຍລົດໜຶ່ງ. ຄັນບໍ່ພໍກໍຄ່ອຍວ່າກັນ. ແຮ່ເຄິ່ງລົດ ເຈົ້າວ່າພໍເພາະຫີນແຮ່? ບໍ່ໄດ້ໃຊ້ຫຼາຍດອກ ເທພັນອື່ນນີ້. ເອົາ ເຈົ້າກໍຊິຊື້ໜ້ອຍໜຶ່ງ ເຂົາຊິເອົາໃຫ້ບໍ່ຊະ? ຊິຊື້ຈັກຄູ່ສອງຄູ່ ເຂົາກໍບໍ່ໃຫ້ແລ້ວເນາະ ເຂົາກໍບໍ່ໄລ່ເປັນເຄິ່ງ. ເອົາຂຶ້ນໄວ້ໂລດ. ຫ້ອງນ້ຳເພິ່ນໃສ່ອັນທໍ່ລະບາຍອາກາດຂ້າງໃນເດ້ພີ່ນ້ອງ ລະໃສ່ເບິດແລ້ວໄດ໋ເນາະ. ໂອ້ຍ FC ຊິວ່າເນາະ ຜູ້ເຂົ້າມາເບິ່ງໃໝ່ພີ່ນ້ອງ ເປັນຫຍັງເດ້ ຫ້ອງນ້ຳຄືມີແຕ່ທໍ່ດຽວ? ບໍ່ແມ່ນເດ້ພີ່ນ້ອງ ສອງທ່ອນຄືກັນ. ຢູ່ໝ່ອງນີ້ເພິ່ນເອົາຂີ້ດິນຖົມບໍ່? ເພິ່ນເອົາຂີ້ດິນຖົມມ້ຽນເລີຍ ຝັງເລີຍນະ. ຍຸບເນາະພໍ່ເນາະ ດິນເນາະ ນີ້ຍຸບເບິດເລີຍ ນີ້ເຫັນ ລົງເບິດເລີຍ. ດຽວຊິວ່າຂີ້ດິນຍຸບອີກແຫຼະ ຄືເຫັນໃນຂ່າວຢູ່ພີ່ນ້ອງນີ້. ຍົກເປັນເຫວລົງເປັນຕາຢ້ານຢູ່ໄດ໋ ແບບນັ້ນກໍໄດ້ເນາະ. ຄົນຍຸບເນາະ ຍຸບ ເອີ ຫ້ອງນ້ຳ. ວ່າລົມໝົດປະຕູ. ເອີ ເນາະ. ເອີ ລົມ ລົມ. ກະວ່າລົມບໍ່? ລົມເນາະ ລົມເນາະ. ໂອເຄ ໂອ້ຍເນາະ ໄດ້ຢູ່ຊະ ຄິດວ່າບໍ່ລົມປະຕູຊະດອກເນາະ. ຈັກຄົນນີ້ເອົາເຂົ້າແລ້ວກໍບໍ່ລົມປະຕູ. ທັບແລ້ວເກັບເຂົ້າກະຖັງ. ທັບກະຖັງເກັບເຂົ້າຕົວນ້ອຍ. ເອີ ແນວນັ້ນແຫຼະເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າເນາະ ຟັງເບິ່ງ ຄອຍເບິ່ງໄປນຳກັນ ພີ່ນ້ອງເອີຍ ຄອຍພິຈາລະນາໄປນຳກັນ. ທາງອັນຕະຫຼອງເມືອງກໍຍັງວົນວຽນກັບການດຳໄຮ່ດຳນາຢູ່ ນີ້ກໍໄດ້ ເພິ່ນກໍ ພີ່ນ້ອງເອີຍ ທາງເຮົາກໍພໍເຮົາ ບໍ່ມີໃຜຊ່ອຍໃຜນະ ພີ່ນ້ອງເອີຍ ບຸກຂອງໃຜຂອງມັນ ໃຜກໍໄດ້ ໃຜກໍຢາກໃຫ້ແລ້ວເນາະ. ປູນຖືວ່າເບິດຄັກແນ່ບໍ່ພໍ່? ປູນຍັງບໍ່? ຍັງເດ້ເນາະ ປູນມັນ ສີ່ສອບ ຍັງສີ່ສອບປູນ ປູນຍັງສີ່ກະສອບ ພີ່ນ້ອງເອີຍ. ປູນນັ້ນເພິ່ນເສຍໄວ້ຢູ່ນີ້ ຢູ່ໃນຫ້ອງນ້ຳນີ້ແຫຼະປູນ. ເອົາ ມີແຕ່ວ່າເນາະ ດຽວບັດນີ້ພີ່ນ້ອງເອີຍ ດຽວຖ້າບ່າວສົງລົງມາກ່ອນເນາະ ໃຫ້ບ່າວສົງເພິ່ນຂອບອົກຂອບໃຈທາງແມ່ອ້ອຍເພິ່ນ ພີ່ນ້ອງເອີຍເນາະ ພ້ອມໂດຍຄອບຄົວເພິ່ນຄືເກົ່າເນາະ ທີ່ໄດ້ຊື້ກະຖັງມາ ພີ່ນ້ອງເອີຍ. ນ້ອງຫຼ້າກໍເພື່ອຊິໄດ້ກະຖັງມາແລ້ວກໍປາດໂຕ ບໍ່ແມ່ນງ່າຍໆເດ້ພີ່ນ້ອງເອີຍເນາະ ຫຼາຍມື້ພໍສົມຄວນຢູ່ ວົນວຽນຫາກັນເນາະພໍ່. ແມ່ນ. ຫາໃສກໍບໍ່ໄດ້ພີ່ນ້ອງ ກໍບໍ່ໄດ້ເຂົ້າໄປຊິໂນ ນີ້ເຂົ້າໄປຊື້ຈັກປັ່ນໄຟມານັ້ນເລີຍ ເອົາມາເລີຍນັ້ນນະ. ເອົາ ມີແຕ່ວ່າບັດນີ້ດຽວບ່າວສົງເກັບເຄື່ອງກ່ອນພີ່ນ້ອງ. ອ່ະ ພີ່ນ້ອງເນາະ ເຂົ້າມານັ່ງ ເຂົ້າມານັ່ງບັດນີ້ ເນາະ ເພາະວ່າເຈົ້າຂອງເຮືອນເພິ່ນບໍ່ຢູ່ພີ່ນ້ອງເອີຍ ເພິ່ນຢູ່ນາເນາະ ເພິ່ນຍັງດຳນາຢູ່ ມີແຕ່ວ່າມອບຖັງໃຫ້ທາງບ່າວສົງພີ່ນ້ອງເອີຍ ວ່າຊິໃຫ້ເພິ່ນເຂົ້າມາຢູ່ ຢ້ານມັນລຳບາກເພິ່ນເນາະພີ່ນ້ອງເນາະ. ຄັນບອກນີ້ມັກເຂົ້າມາເລີຍແຫຼະຕະຫຼອດພີ່ນ້ອງເນາະ ເພາະວ່າຢ້ານມັນລຳບາກເພິ່ນ ມັນໄກເດ້ພີ່ນ້ອງ. ເຮົາມີແຕ່ວ່າວຽກກະມັນບໍ່ຫຼາຍເນາະ ເອົາກະຖັງມາມອບໃຫ້ເພິ່ນຊື່ໆ ມີແຕ່ວ່າມອບໃຫ້ທາງບ່າວສົງກໍໄດ້. ໂດຍ ເອົາ ມີແຕ່ວ່າວັນນີ້ເນາະ ຝາກຄວາມຂອບໃຈທາງແມ່ອ້ອຍເພິ່ນຄືເກົ່າເນາະ ທີ່ວ່າຊ່ອຍທຸກສິ່ງທຸກຢ່າງ ແລ້ວກະມື້ນີ້ເອົາກະຖັງມາໃຫ້ເນາະພີ່ນ້ອງເນາະ. ກະຖັງກະ ໂອ້ ພີ່ນ້ອງເພື່ອຊິໄດ້ເນາະ ບໍ່ແມ່ນງ່າຍໆ ເລາະທົ່ວທີບທົ່ວແດນ ໄປບ້ານປະຫຼອກປະໄລກໍບໍ່ມີ. ເອົາ ມີແຕ່ວ່າຝາກບ່າວສົງຂອບອົກຂອບໃຈແມ່ອ້ອຍ ພ້ອມດ້ວຍຄອບຄົວຂອງເພິ່ນເນາະ ບັດນີ້. ໂດຍ ຈັ່ງໃດກໍຂໍຂອບບຸນຂອບຄຸນທາງຄອບຄົວແມ່ອ້ອຍຫຼາຍໆເດີ ທີ່ຊົດຊ່ວຍທາງຄອບຄົວບ່າວສົງ ບໍ່ວ່າຊິເປັນເທພື້ນຫ້ອງນ້ຳ ກໍຂໍໃຫ້ແມ່ອ້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ອ້ອຍໃຫ້ລູກມາຊ່ຳນີ້ ກໍຂໍໃຫ້ກັບຫາແມ່ອ້ອຍຮ້ອຍເທົ່າພັນເທົ່າເດີ ສາ ທຸ ສາທຸ ພີ່ນ້ອງເນາະ. ໄປຊະ ໂອເຄ ບັດນີ້ເນາະ ດຽວໄປພໍ້ກັນພຸ້ນແຫຼະພີ່ນ້ອງເອີຍ ຢູ່ຖຽງປ້າເສີດເພິ່ນເນາະ ມື້ນີ້ເນາະ ແລ້ວກະຢູ່ເຮືອນອ້າຍຄຳຫຼ້າເພິ່ນ ຄືວ່າເຫັນເພິ່ນປຸກກະຕູບໃໝ່ຢູ່ເນາະ. ແມ່ນ ຄືວ່າມີຂ່າວດີເລື່ອງຫ້ອງນ້ຳບໍ່? ກຳລັງຂຸດຂຸມຢູ່ເດ້ ເຫັນຂຸດຂຸມຫ້ອງນ້ຳຢູ່ພີ່ນ້ອງເອີຍ. ຈັກຫ້ອງນ້ຳເລື່ອງເຮືອນໄດ້ລາວກໍໄດ້ເນາະ ເລື້ອຍໆຢູ່. ເອົາ ຈັ່ງໃດກໍໄດ້ເນາະ ຖ້າວ່າທີມງານເພິ່ນຕິດຕໍ່ເຮົາໄປເຮັດກໍຊິໄດ້ໄປເນາະ ກໍດີໃຈເນາະ. ຖ້າວ່າເພິ່ນບໍ່ຕິດຕໍ່ກໍ ເຮົາກໍບໍ່ໄດ້ໄປພີ່ນ້ອງເອີຍ ບໍ່ໄດ້ພໍ້ກັນຢູ່ພຸ້ນແຫຼະ ທີມງານນະແປະກໍໄດ້. ໄປ ໂອເຄເນາະ ມື້ນີ້ບາຍບາຍ ເອົາ ສະບາຍດີທາງພໍ່ບ່າວສົງເນາະ.